ບໍລິສັດສຸກຈະເລີນຟາມ ໄດ້ມີການຂະຫຍາຍການຜະລິດໄຂ່ໄກ່ຄຸນນະພາບ ເພື່ອຮອງຮັບຄວາມຕ້ອງການບໍລິໂພກພາຍໃນປະເທດ ແລະ ສົ່ງເສີມການພັດທະນາອຸດສາຫະກຳການຜະລິດສິນຄ້າການກະເສດໃນທ້ອງຖິ່ນ. ລາຍລະອຽດຕິດຕາມໄດ້ຈາກລາຍງານ. ສະຫາຍ ບຸນຍະລິດ ສຸກຈະເລີນ ຜູ້ອຳນວຍການບໍລິສັດສຸກຈະເລີນຟາມ ໄດ້ຂຶ້ນປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ຄັ້ງທີ 7 ໃນວັນທີ 27 ຕຸລາ 2025 ຢູ່ທີ່ຫ້ອງວ່າການສູນກາງພັກວ່າ ບໍລິສັດສຸກຈະເລີນຟາມ ໄດ້ເລີ່ມລົງທຶນສ້າງຟາມລ້ຽງໄກ່ພັນໄຂ່ຢູ່ແຂວງຈຳປາສັກ ເລີ່ມແຕ່ປີ 2008 ມີໄກ່ພັນໄຂ່ຈຳນວນ 300,000 ໂຕ ແລະ ມາຮອດປີ 2022 ໂດຍໄດ້ຮັບຄຳປຶກສາ ແລະ ແນະນຳດ້ານວິຊາການຈາກກົມລ້ຽງສັດ ແລະ ການປະມົງ ໃນການຈັດຕັ້ງປະຕິບັດແຜນການການຄ້ຳປະກັນສະບຽງອາຫານ ແລະ ແຜນງານການຜະລິດກະສິກຳເປັນສິນຄ້າ ຂອງກະຊວງກະສິກຳ ແລະ ສິ່ງແວດລ້ອມ. ບໍລິສັດສຸກຈະເລີນຟາມ ໄດ້ຮ່ວມກັບທະນາຄານພັດທະນາລາວ ລົງທຶນກໍ່ສ້າງຟາມໄກ່ພັນໄຂ່ແຫ່ງທີ 2 ຢູ່ທີ່ບ້ານອີໄລ ນາຄາ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນເນື້ອທີ່ດິນທັງໝົດ 44 ເຮັກຕາ ເພື່ອລ້ຽງໄກ່ພັນໄຂ່ຈຳນວນ 1 ລ້ານໂຕ. ການກໍ່ສ້າງໄດ້ແບ່ງອອກເປັນສອງໄລຍະຄື ໄລຍະທີ 1 ໄດ້ກໍ່ສ້າງ ແລະ ລ້ຽງໄກ່ພັນໄຂ່ໃນປີ 2023 ຈຳນວນ 500,000 ໂຕ ແລະ ໄລຍະທີ 2 ຈະກໍ່ສ້າງ ແລະ ລ້ຽງໄກ່ພັນໄຂ່ເພີ່ມຕື່ມຈຳນວນ 500,000 ໂຕໃນປີ 2026 ຊຶ່ງຈະກາຍເປັນຟາມລ້ຽງໄກ່ພັນໄຂ່ແບບລະບົບປິດທີ່ໃຫຍ່ທີ່ສຸດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ສຳລັບແນວພັນໄກ່ທີ່ນຳມາລ້ຽງ ແມ່ນນຳເຂົ້າຈາກ ສສ ຫວຽດນາມ ມີສອງສາຍພັນຄື ສາຍພັນອີຊາ ແລະ ສາຍພັນໂຣມັນບຣາວນ. ສ່ວນຫົວອາຫານແມ່ນນຳໃຊ້ຫົວອາຫານຂອງໂຮງງານຜະລິດຫົວອາຫານສັດທີ່ຜະລິດຢູ່ພາຍໃນປະເທດ. ຜົນຜະລິດໃນໄລຍະ 3 ປີ ແຕ່ປີ 2023 ຫາປີ 2025 ສາມາດຜະລິດໄດ້ 8 ລ້ານແຕ ຫຼື 263 ລ້ານໜ່ວຍ. ໄຂ່ໄກ່ທີ່ຜະລິດມີຫ້າເບີ, ໄຂ່ໄກ່ເບີ 0 ຫາເບີ 4. ໄຂ່ທີ່ຜະລິດໄດ້ຫຼາຍແມ່ນໄຂ່ໄກ່ເບີ 3 ແລະ ເບີ 2 ລວມຫຼາຍກວ່າ 60 ເປີເຊັນ. ສ່ວນຕະຫຼາດຈຳໜ່າຍໄຂ່ໄກ່ແມ່ນສະໜອງໃຫ້ບັນດາແຂວງພາກກາງ ແລະ ພາກໃຕ້. ປັດຈຸບັນ ຟາມລ້ຽງໄກ່ພັນໄຂ່ຂອງບໍລິສັດສຸກຈະເລີນຟາມ ຢູ່ນະຄອນຫຼວງວຽງຈັນ ມີໂຮງເຮືອນລ້ຽງໄກ່ພັນໄຂ່ຈຳນວນແປດຫຼັງ, ລ້ຽງໄກ່ພັນໄຂ່ຈຳນວນ 500,000 ໂຕ ແລະ ມີໂຮງເຮືອນອະນຸບານໄກ່ຈຳນວນສອງຫຼັງ, ອະນຸບານໄກ່ 130,000 ໂຕ. ລະບົບການລ້ຽງ ແລະ ການຈັດການຟາມທັງໝົດ ແມ່ນແບບອຸດສາຫະກຳ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ນັບແຕ່ການຈັດລະບົບແຜນຜັງຟາມ, ການອອກແບບໂຮງເຮືອນ, ລະບົບການໃຫ້ອາຫານ, ການຈັດການສິ່ງເສດເຫຼືອ, ການຄວບຄຸມອຸນຫະພູມໃນໂຮງເຮືອນ, ລະບົບການປ້ອງກັນພະຍາດ, ການເກັບໄຂ່, ການຄັດແຍກໄຂ່ ແລະ ອື່ນໆ, ຊຶ່ງເຮັດໃຫ້ຫຼຸດຜ່ອນຕົ້ນທຶນ ແລະ ການນຳໃຊ້ແຮງງານ, ທັງເຮັດໃຫ້ຜົນຜະລິດມີຄຸນນະພາບ ແລະ ປະລິມານເພີ່ມຂຶ້ນ. ສຳລັບແນວພັນໄກ່ທີ່ນຳມາລ້ຽງ ແມ່ນນຳເຂົ້າມາຈາກສາທາລະນະລັດສັງຄົມນິຍົມຫວຽດນາມ. ລາຍຮັບຈາກການຂາຍໄຂ່ໄກ່ແຕ່ປີ 2023 ຮອດເດືອນ 8 ປີ 2025 ມີທັງໝົດ 621 ຕື້ກວ່າກີບ, ຊຶ່ງສາມາດຊຳລະຕົ້ນທຶນເງິນກູ້ໃຫ້ແກ່ທະນາຄານໄດ້ແລ້ວຈຳນວນ 58 ຕື້ກີບ. ຮຽນຄະນະປະທານ, ແຂກຜູ້ມີກຽດ, ຜູ້ແທນກອງປະຊຸມໃຫຍ່ທີ່ນັບຖື, ຄຽງຄູ່ຂໍ້ສະດວກ ແລະ ຜົນໄດ້ຮັບທີ່ກ່າວມານັ້ນ, ບໍລິສັດສຸກຈະເລີນຟາມ ພວກຂ້າພະເຈົ້າຍັງມີສິ່ງທ້າທາຍຈຳນວນໜຶ່ງ ເປັນຕົ້ນ: ໜຶ່ງ, ບັນຫາການເພີ່ມຂຶ້ນຂອງອັດຕາແລກປ່ຽນ, ເງິນເຟີ້, ລາຄາສິນຄ້າ, ຄ່າຄອງຊີບ ເຮັດໃຫ້ຕົ້ນທຶນການຜະລິດສູງຂຶ້ນ. ສອງ, ວັດຖຸອຸປະກອນ ແລະ ເຄື່ອງອາໄຫຼ່ເພື່ອນຳມາຮັກສາຈຳນວນໜຶ່ງ ມີຄວາມຈຳເປັນຕ້ອງນຳເຂົ້າຈາກຕ່າງປະເທດ. ສາມ, ແຮງງານກະສິກຳທີ່ເປັນມືອາຊີບດ້ານການລ້ຽງສັດຢູ່ພາຍໃນປະເທດມີຈຳນວນຈຳກັດ. ສີ່, ມີການລັກລອບນຳເຂົ້າໄຂ່ໄກ່ແບບບໍ່ຖືກຕ້ອງຕາມລະບຽບກົດໝາຍຢູ່ຕາມທ້ອງຖິ່ນຕ່າງໆ ລຽບຕາມຊາຍແດນ, ຊຶ່ງພາໃຫ້ມີຜົນກະທົບຕໍ່ລາຄາ ແລະ ຕະຫຼາດຈຳໜ່າຍ. ຄຽງຄູ່ກັບຂໍ້ສະດວກ ແລະ ຜົນໄດ້ຮັບທີ່ໄດ້ກ່າວມານັ້ນ, ບໍລິສັດຍັງມີສິ່ງທ້າທາຍຈຳນວນໜຶ່ງ ເປັນຕົ້ນແມ່ນ ບັນຫາການເພີ່ມຂຶ້ນຂອງອັດຕາແລກປ່ຽນ, ເງິນເຟີ້, ລາຄາສິນຄ້າ, ຄຳ, ຄ່າຄອງຊີບ ເຮັດໃຫ້ຕົ້ນທຶນການຜະລິດສູງຂຶ້ນ. ວັດຖຸອຸປະກອນ ແລະ ເຄື່ອງອາໄຫຼ່ເພື່ອບຳລຸງຮັກສາຈຳນວນໜຶ່ງ ມີຄວາມຈຳເປັນຕ້ອງນຳເຂົ້າຈາກຕ່າງປະເທດ. ແຮງງານກະສິກຳທີ່ເປັນມືອາຊີບດ້ານການລ້ຽງຢູ່ພາຍໃນປະເທດມີຈຳກັດ, ມີການລັກລອບນຳເຂົ້າໄຂ່ໄກ່ແບບບໍ່ຖືກຕ້ອງຕາມກົດລະບຽບກົດໝາຍ ຢູ່ຕາມທ້ອງຖິ່ນຕ່າງໆ ລຽບຕາມຊາຍແດນ, ເຊິ່ງພາໃຫ້ມີຜົນກະທົບຕໍ່ລາຄາ ແລະ ຕະຫຼາດຈຳໜ່າຍ. ສຳລັບແຜນພັດທະນາຟາມໃນຕໍ່ໜ້າ, ບໍລິສັດສຸກຈະເລີນຟາມ ຈະສືບຕໍ່ກໍ່ສ້າງໂຮງລ້ຽງໄກ່ພັນໄຂ່ເພີ່ມຕື່ມຈຳນວນ 500,000 ໂຕ ຕາມແຜນການທີ່ກຳນົດໄວ້, ເພື່ອໃຫ້ກາຍເປັນຟາມລ້ຽງໄກ່ພັນໄຂ່ແບບລະບົບປິດທີ່ໃຫຍ່ທີ່ສຸດຂອງ ສປປ ລາວ, ສືບຕໍ່ປຶກສາຫາລືກັບໂຮງງານຜະລິດຫົວອາຫານສັດຢູ່ພາຍໃນປະເທດ ເພື່ອຮ່ວມກັນພັດທະນາສູດຫົວອາຫານສັດທີ່ເໝາະສົມ ແລະ ເງື່ອນໄຂການລົງທຶນຮ່ວມກັນ, ຄົ້ນຄວ້າຂະຫຍາຍພໍ່ພັນແມ່ພັນໄກ່ພັນໄຂ່ໃຫ້ສາມາດກຸ້ມຕົນເອງ, ຂະຫຍາຍຕະຫຼາດຈຳໜ່າຍໄຂ່ໄກ່ໄປສູ່ບັນດາແຂວງໃນທົ່ວປະເທດ, ຕິດພັນກັບການສ້າງໂຮງງານປຸງແຕ່ງຜະລິດຕະພັນໄຂ່ໄກ່ສຳເລັດຮູບ ເພື່ອເພີ່ມມູນຄ່າ. ສະນັ້ນ, ເພື່ອບັນລຸຕາມແຜນການດັ່ງກ່າວນັ້ນ, ຜູ້ອຳນວຍການບໍລິສັດສຸກຈະເລີນຟາມ ໄດ້ສະເໜີໃຫ້ພາກສ່ວນກ່ຽວຂ້ອງເພີ່ມທະວີປະຕິບັດມາດຕະການເກືອດຫ້າມການນຳເຂົ້າສິນຄ້າທີ່ສາມາດຜະລິດໄດ້ຢູ່ພາຍໃນປະເທດ ແລະ ປະຕິບັດມາດຕະການປ້ອງກັນ, ສະກັດກັ້ນການລັກລອບນຳເຂົ້າແບບບໍ່ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ, ເພື່ອປ້ອງກັນສິດຜົນປະໂຫຍດຂອງຜູ້ຜະລິດພາຍໃນ, ພ້ອມທັງໃຫ້ການສະໜັບສະໜູນແຫຼ່ງທຶນອັດຕາດອກເບ້ຍຕ່ຳທີ່ມີປະສິດທິຜົນ.